ບາດນີ້ເຮົາມາຕໍ່ບົດທີ 4 ຂອງ SHK 3 ຄືເກົ່າເນາະ. ຮອບນີ້ຈະເປັນປະໂຫຍກທີ່ອະທິບາຍດ້ວຍເຫດດ້ວຍຜົນ, ກໍຄືເປັນການເວົ້າອະທິບາຍສິ່ງຕ່າງໆທີ່ເກີດຂຶ້ນເນາະ. ໂດຍສະເພາະມີຄົນຖາມອີ່ຫຍັງມາ, ເຮົາກໍຮູ້ທີ່ຈະອະທິບາຍໂຕ້ຕອບເຂົາເຈົ້າໄດ້. ປະໂຫຍກແຕ່ລະປະໂຫຍກມີອີ່ຫຍັງແດ່? ດຽວເຮົາມາຮຽນກັນເລີຍເນາະ. ອັນທີໜຶ່ງ ການໃຊ້ 会. ຫຼາຍຄົນຈະເຂົ້າໃຈວ່າ 会 ນີ້ແປວ່າສາມາດແມ່ນບໍ່? ກໍຄື 我会说汉语 ກໍຄືຂ້ອຍເວົ້າພາສາຈີນເປັນ. ແຕ່ໃນທີ່ນີ້ 会 ຈະໃຊ້ແປວ່າຈະ. ມາເບິ່ງນຳກັນ. ຈະ ເຮົາຈະໃຊ້ແນວໃດ? ກໍຄືເປັນການອະທິບາຍເຫດ ແລະ ຜົນ ເຊັ່ນວ່າ ຖ້າຝົນຕົກຈະເຮັດແນວໃດ? ຖ້າຝົນຕົກຈະເຮັດແນວໃດ? ພາສາຈີນຈະວ່າ 下雨 下雨 ຝົນຕົກເນາະ 你会怎么办? 下雨你会怎么办? ຝົນຕົກ ເຈົ້າຈະເຮັດຈັ່ງໃດ? ໂອເຄ 办 ແປວ່າເຮັດເນາະ. ໂອເຄ ມາເບິ່ງຕົວຢ່າງນຳກັນ. ບໍ່ຍາກນະຕົວນີ້. 你穿的 的 ເຮົາຮຽນແລ້ວເດີ 的 ນະ. 你穿的那么少 会感冒的. 的 ຕົວນີ້ແມ່ນເນັ້ນເນາະ ເນັ້ນທາງໃນນີ້. ເຫັນເນາະ ກໍຄືຈະເປັນຫວັດເດີ ເຫັນເນາະ ແບບນີ້ ປະມານນີ້. ຈະເປັນຫວັດເດີ ຊິບອກໃຫ້ ປະມານນີ້. 你穿的这么少 ກໍຄືເຈົ້າໃສ່ເຄື່ອງໜ້ອຍປານນີ້. ຄັນຊິເວົ້າແປຕົງໂຕກໍຄື ເຈົ້າໃສ່ເຄື່ອງບາງປານນີ້ຫັ້ນແຫຼະເນາະ. ແຕ່ວ່າບາງພາສາຈີນຈະອີກຄຳໜຶ່ງອີກ. ດັ່ງນັ້ນເຮົາໃສ່ຄຳວ່າໜ້ອຍ. ຄົນຈີນເຂົາເຈົ້າຈະໃຊ້ຄຳວ່າໜ້ອຍ 少 ຫຼາຍກວ່າເນາະ ຈະບໍ່ເວົ້າວ່າບາງ. ຄັນຊັ້ນແປແທ້ໆກໍຊິປະມານວ່າ ເຈົ້າໃສ່ເຄື່ອງບາງປານນີ້ເນາະ. 那么ເດ້ ປານນີ້ 那么ແປວ່າປານນີ້ 那么ປານນັ້ນເນາະ. 这么ປານນີ້ ເຈົ້າໃສ່ເຄື່ອງໜ້ອຍປານນີ້ຈະເປັນຫວັດເດີ. ໂອເຄ ຕໍ່ໄປ 别担心 别ແປວ່າຢ່າ 别ແປວ່າຢ່າເດີ. 担心ເປັນຫ່ວງ ຫຼືວ່າຈະແປວ່າ 不用ກໍໄດ້ ບໍ່ຕ້ອງ. 别担心 ບໍ່ຕ້ອງເປັນຫ່ວງ. 我会照顾好自己 照顾ແປວ່າ 照顾ແປວ່າດູແລເດີ. 我会照顾好自己 ຂ້ອຍຈະດູແລຕົວເອງ 自己ແປວ່າຕົວເອງເດ້ ດີໆ ໃຫ້ດີເນາະ. 好 好自己 照顾好自己 ໂອເຄ ຝຶກເວົ້າເນາະ ພະຍາຍາມເນາະ. ລາວຊື່ເວົ້າ ແລ້ວກໍໃຫ້ນັກຮຽນທຸກຄົນເວົ້າຕາມ ເພື່ອໃຫ້ລຶ້ງປາກ ເຮົາບໍ່ຫຼັງຕູຈັກເທື່ອ ຫຼັງຕູເວົ້າດັງໆເນາະ ອ່ານດັງໆຈັກເທື່ອ ເຮົາເວົ້າບໍ່ອອກຈັກເທື່ອໃດ. ດັ່ງນັ້ນຕ້ອງໄດ້ຫຼັງຕູຕະຫຼອດ. ໂອເຄ 你不给他打电话吗? 你不给他打电话吗? 他会不高兴的 不高兴的ເນາະ. 他会ຈຸດໆໆໆ 的ອີກລະນະ. ຢ້ຳທາງໃນນີ້ ຢາກເນັ້ນຢ້ຳທາງໃນນີ້ ໃນລັກສະນະແບບວ່າ ໄດ້ເດີ ໄດ້ຫັ້ນ ເຫັນບໍ່? ລາວຈະບໍ່ດີໃຈໄດ້ຫັ້ນນະ ປະມານນີ້. ໂອເຄ 他不给 ບໍ່ແມ່ນ 你不给他打电话吗? ເຈົ້າບໍ່ໂທໄປຫາລາວຫວາ? ມານີ້ 喝杯热茶会很舒服 喝杯热茶会很舒服 ດື່ມຊາຮ້ອນໆຈະເຮັດໃຫ້ມີແຮງ. ເຫັນນະ 会很舒服 舒服ແປວ່າສະບາຍເດີ. 舒服ກໍຄືແປວ່າມີແຮງກໍໄດ້. ຈື່ໄວ້ໄດ້ເນາະ 舒服. 喝杯热茶会很舒服. ດື່ມຊາຮ້ອນໆຈະເຮັດໃຫ້ມີແຮງ. ມາເບິ່ງບົດຮຽນທີສອງ ການໃຊ້ 又又 又 ການອະທິບາຍສອງຄຸນລັກສະນະຂອງວັດຖຸ. ຢ່າງເຊັ່ນວ່າ ວັດຖຸອັນໜຶ່ງ ແບບເຮົາຢາກເວົ້າວ່າມັນລາຄາທັງຖືກ ແລະກະດີ ເຮົາຈະເວົ້າ 又好又便宜 ເຫັນນະ? ມັນສອງຄຸນລັກສະນະນະ. ຄຸນລັກສະນະທີໜຶ່ງແມ່ນດີ ໃຊ້ດີ, ຄຸນລັກສະນະທີສອງແມ່ນລາຄາຖືກ. ຄັນຊັ້ນເຮົາຈະໃຊ້ຄຳວ່າ 又又 ເນາະ, 又又 ຄືແຣັບເລີຍ ເຫັນບໍ່? ແຣັບເປີ. ແປວ່າ ທັງ ທັງ. ຢ້ຳວ່າໃຊ້ກັບຄຸນລັກສະນະນາມເທົ່ານັ້ນ, ຢ່າໄປໃຊ້ກັບເວີບໃດເນາະ. ໃຊ້ກັບຄຸນລັກສະນະນາມເທົ່ານັ້ນເດີ້. ເອົາມາເບິ່ງຕົວຢ່າງ 这个西瓜 西瓜 ແປວ່າໝາກໂມ. 又大又甜 又大又甜 甜 ແປວ່າຫວານ. ໝາກໂມທັງໃຫຍ່ທັງຫວານ. ໝາກໂມນີ້ນະ 这个西瓜又大又甜 ທັງໃຫຍ່ທັງຫວານ. ໂອເຄ. 外边 外边 ທາງນອກເນາະ, 外 ແປວ່າທາງນອກ, 边 ແປວ່າທາງ, 外 ແປວ່ານອກ, 外边 ທາງນອກ. 又黑又冷 外边又黑又冷 ກໍຄືທາງນອກເນາະ, ທາງນອກ ທັງມືດ. 黑 ແປວ່າດຳເດ້ປົກກະຕິ, ແຕ່ວ່າຄົນຈີນເຂົາເຈົ້າສາມາດແປວ່າມືດໄດ້ເນາະ. 又黑 ທັງມືດທັງໜາວ, 冷 ແປວ່າໜາວ. ໂອເຄ ໄປຕໍ່ເນາະ. 服务员 服务员 ເຮົາໄປຮ້ານອາຫານ ເຮົາເອີ້ນ 服务员 服务员 ແບບນີ້ນະ ເຂົາເຈົ້າເອີ້ນວ່າພະນັກງານບໍລິການເນາະ ຄັນແປຕົງໂຕ. ເຮົາເອີ້ນຢູ່ຮ້ານອາຫານ 服务员 ຈັ່ງຊີ້ກໍໄດ້. ພະນັກງານບໍລິການເນາະ. 又年轻 年轻 ແປວ່າໜຸ່ມ ໜຸ່ມ ກໍຄື ຄັນແປກັບຜູ້ຊາຍກໍແປວ່າໜຸ່ມ, ຄັນແປກັບຜູ້ຍິງກໍແປວ່າເປັນສາວເນາະ. ກໍຄືໄວປະມານ 20 ປາຍປີຫາ 30 ປີນີ້ແຫຼະເນາະ, ກໍໃຊ້ 年轻. 服务员又年轻又漂亮 服务员又年轻又漂亮 ພະນັກງານບໍລິການທັງສາວທັງງາມເນາະ. ໂອເຄ 漂亮 ແປວ່າງາມເດ້. ຕໍ່ໄປ 他工作又认真 他工作又认真又热情 热情 热 ແປວ່າຮ້ອນ, 热情 ແປວ່າກະຕືລືລົ້ນ ເຫັນນະ ມີໄຟໃນການເຮັດວຽກຫັ້ນນະ. ກໍເລີຍໃຊ້ຄຳວ່າ 热情. 他工作 ລາວທັງຕັ້ງໃຈ, ລາວເຮັດວຽກທັງຕັ້ງໃຈ ແລະກະທັງກະຕືລືລົ້ນ. ໂອເຄ ມາບົດຮຽນຕໍ່ໄປເລີຍ. ບົດຮຽນຕໍ່ໄປ ການໃຊ້ຄຳວ່າອີກ. ອີກໃນພາສາຈີນຈະມີສາມແບບເນາະ. ອີກໃນລັກສະນະຂອງອະນາຄົດກ່ອນ, ຢ່າງເຊັ່ນວ່າ ຈະເຮັດຫຍັງ ເຮັດຫຍັງ ເຮັດຫຍັງອີກເນາະ. ຕົວນີ້ຈະເປັນ verb ຫຼືວ່າຄຳກິລິຍາ. ເຮົາຈະໃຊ້ 再 ວາງໄວ້ໜ້າຄຳກິລິຍາ. ມາເບິ່ງນຳກັນ. ຕົວຢ່າງຕົວນີ້ເນາະ 再吃 ແປວ່າກິນອີກ, ຈະກິນອີກເນາະ, ຈະກິນອີກ. 再买 再买 ຈະຊື້ອີກ. 再去 再去 ຈະໄປອີກເນາະ. 再去看看 ຈະໄປເບິ່ງອີກ. ໂອເຄ ກັບອີກກໍລະນີໜຶ່ງຄືໃຊ້ກໍລະນີເປັນອະດີດ. ໃຊ້ກໍລະນີເປັນອະດີດ ຢູ່ໜ້າ verb ຄືກັນ ແຕ່ວ່າໂຕຮອບນີ້ຈະເປັນອີກແລ້ວ ເປັນການເຮັດອັນໃດອັນໜຶ່ງອີກແລ້ວ ໃຊ້ກໍລະນີເປັນອະດີດ. ໂອເຄ ຢ່າງເຊັ່ນວ່າ 又买 又买 ຊື້ອີກແລ້ວ ເຫັນນະ 又喝了 又喝了 又买了 又喝了 ດື່ມອີກແລ້ວ 又迟到了 ມາຊ້າອີກແລ້ວ 又看了 又看了 ເບິ່ງອີກແລ້ວ. ໂອເຄ ເຮົາມາເບິ່ງຕົວຢ່າງກັນເລີຍ ຕົວຢ່າງເດີ. 上个星期 星期 ແປວ່າອາທິດເນາະ 上 ແປວ່າກ່ອນ ຄັນແປຕົງຕົວແມ່ນຂຶ້ນແມ່ນຕິ ອັນຊັ້ນ 上个星期 ແມ່ນອາທິດກ່ອນ. ພາສາຈີນຈະໃຊ້ແປວ່າອາທິດກ່ອນ ໄດ້ຈື່ໄວ້. ຄັນອາທິດໜ້າ 下个星期. ໂອເຄ 上个星期我买了一条裤子，昨天又买了一条。 ອາທິດກ່ອນ 上个星期 ອາທິດກ່ອນ 我买了 ຂ້ອຍຊື້ສົ່ງມາໜຶ່ງໂຕ 昨天 ມື້ວານນີ້ 又买了一条 又买了一条 ກໍຄືມື້ວານນີ້ກໍຊື້ມາອີກໜຶ່ງໂຕ. ປະໂຫຍກຕໍ່ໄປ 你上午 ຕໍ່ໄປເນາະ 你上午已经喝了一杯咖啡 上午 ແມ່ນຕອນທ່ຽງເນາະ ແຖວໆ 11 12 ໂມງ 已经喝了一杯咖啡 ດື່ມກາເຟມາໜຶ່ງຈອກແລ້ວ. 下午怎么又喝了一杯 下午怎么又喝了一杯 ຕອນສວຍເປັນຫຍັງ 怎么 ເນ 又喝了一杯 ເປັນຫຍັງຕ້ອງດື່ມອີກແລ້ວ ເປັນຫຍັງຄືດື່ມອີກແລ້ວ. ບາງທີເຮົາກໍວ່າ ເຮົາກໍບໍ່ເວົ້າ ເຮົາກໍບໍ່ແປໂຕນີ້ຕົງໂຕເນາະ 又喝了一杯 ກໍຄືຕ້ອງດື່ມອີກແລ້ວໜຶ່ງຈອກ. ອັນນີ້ມັນບໍ່ຈຳເປັນຂະໜາດນັ້ນ ແຕ່ພາສາຈີນລະຈຳເປັນເນາະ ຕ້ອງເວົ້າລະອຽດ. ແຕ່ພາສາລາວເວລາເຮົາແປ ກໍຕ້ອງເຂົ້າໃຈວ່າບໍ່ຈຳເປັນແມ່ນຕິ ວ່າເປັນຫຍັງຄືດື່ມອີກແລ້ວ. 上午怎么又喝了 ກໍໄດ້ ອັນນີ້ແມ່ນພາສາລາວແມ່ນຕິ ແຕ່ວ່າຄົນຈີນເຂົາເຈົ້າລະອຽດ ກໍຄືຕ້ອງເວົ້າຕໍ່ໄປອີກ 下午怎么又喝了一杯 上午已经喝了一杯咖啡 下午怎么又喝了一杯 ເຫັນເນາະ. ດັ່ງນັ້ນຕ້ອງໃສ່ໃຈໂຕນີ້ດີໆເນາະ. ໂອເຄ ແລ້ວກໍຕ້ອງຢູ່ຫຼັງ 了 ອີກໄດ໋ ລັກສະນະນາມກັບຈຳນວນນະ ຄຳວ່າໜຶ່ງຈອກໂຕນີ້ຕ້ອງຢູ່ຫຼັງ 了 ອີກເນາະ. ກໍເຮົາຮຽນຜ່ານມາກໍສັງເກດຫຼາຍອັນແມ່ນບໍ່? ຫຼາຍອັນທີ່ວ່າຕ້ອງໄດ້ເວົ້າແບບນີ້ ໂຄງປະໂຫຍກ ຕ້ອງໄດ້ເອົາພວກຕົວເລກກັບຄຳລັກສະນະນາມມາໄວ້ຫຼັງ 了. ໂຕນີ້ກໍເປັນໄວຍາກອນທີ່ສຳຄັນ ເຊິ່ງເຮົາຮຽນຜ່ານມາແລ້ວ. ຕໍ່ເນາະ ບົດຮຽນຕໍ່ໄປ 小刚 小刚 你前天 前天 前 ກ່ອນໜ້ານີ້ເນາະ ກໍຄືມື້ກ່ອນ ມື້ກ່ອນເນຍ ຫວ່າງສອງມື້ກ່ອນນະ. 你前天迟到 你前天迟到 昨天迟到 ສອງມື້ກ່ອນກະ ມື້ກ່ອນກະມາຊ້າ ມື້ວານນີ້ກະມາຊ້າ. 今天怎么又迟到了 今天怎么又迟到了 ມື້ນີ້ເປັນຫຍັງຄືມາຊ້າອີກແລ້ວ ເຫັນນະ ເປັນ 又 ຈຸດໆໆ 了. ເອົາຕໍ່ເນາະ. 我昨天看了一个电影 ເຫັນນະ ແລ້ວມາຢ້ຳຢູ່ນີ້ອີກ. 今天又看了一个 ໂອເຄ ຈື່ໄວ້ເດີ້. ຂ້ອຍມື້ວານນີ້ເບິ່ງໜັງອັນໜຶ່ງມາ. ເບິ່ງໜັງມາກໍໄດ້ ບໍ່ຕ້ອງແປຊັດເຈນວ່າອັນໜຶ່ງກໍໄດ້ ບໍ່ຈຳເປັນ. ແຕ່ວ່າຄົນຈີນເວົ້າຈະຄ່ອນຂ້າງສຳຄັນ ແລະກໍຈຳເປັນເນາະ ສຳລັບໂຕນີ້ ເວົ້າລະອຽດ. ມື້ນີ້ກໍເບິ່ງມາອີກແລ້ວ. 今天又看了一个 ຕໍ່ເນາະ. 你 ບັດນີ້ໃຊ້ຈ່າຍເດ້ ບັດນີ້ໃຊ້ຈ່າຍ. ການໃຊ້ຈ່າຍກໍຄືເປັນອະນາຄົດລະ ຈະເຮັດອີກໃນອະນາຄົດ. ໂອເຄ. 你只吃了一点儿饭 你只吃了一点饭 จื ໂຕນີ້ແມ່ນແຕ່ ແຕ່ໃນທີ່ນີ້ບໍ່ແມ່ນແບບຄຳຕໍ່ເດ້ ແຕ່ແບບພຽງແຕ່ ປະມານນີ້. ອາຈານເຮົາອາດຈະແປວ່າ ພຽງແຕ່ກິນ ນີ້ ກິນແຕ່ ເວົ້າ ກິນແຕ່ເນາະ. ຄັນວ່າແປວ່າພຽງແຕ່ກິນຈັ່ງຊີ້ ມັນພາສາລາວຮູ້ສຶກແປກເນາະ ກິນແຕ່. ໂອເຄ. 你只吃了一点饭 ເຈົ້າກິນແຕ່ເຂົ້າມາໜ້ອຍດຽວ. ໂອເຄ. 再吃一点吧 ກິນອີກໜ້ອຍໜຶ່ງແມ. ໂອເຄ ເປັນອະນາຄົດແລ້ວເນາະ ລາວຍັງບໍ່ທັນໄດ້ກິນຊ້ຳແມ່ນບໍ່? 再吃一点吧 ກິນອີກໜ້ອຍໜຶ່ງແມ ແປວ່າຍັງບໍ່ທັນໄດ້ກິນເນາະ ໃຫ້ກິນອີກ ແປວ່າຈະກິນອີກຫັ້ນແຫຼະ. ໂອເຄ ໂອເຄ ຕໍ່ເນາະ. 家里 家里ແມ່ນໃນເຮືອນ 里ແມ່ນໃນນີ້. 家里只有 只有ແປວ່າມີແຕ່ເດ້ ມັນ 有ແມ່ນມີເດ້ ອັນນີ້ແມ່ນແຕ່ເດ້. 只有 ມີແຕ່ 一个面包了 家里只有一个面包了 我们再买一些吧 我们再买一些吧 ພວກເຮົາຊື້ມາກິນອີກໜ້ອຍໜຶ່ງບໍ? ໂອເຄ ງ່າຍໆເນາະ ໂຕນີ້ ໝາຍຄວາມວ່າຈະຊື້ມາອີກ ຈະຊື້ມາອີກໜ້ອຍໜຶ່ງ. ຕໍ່ເນາະ. 那个饭馆 那个饭馆我昨天去了一次 ຮ້ານອາຫານອັນນັ້ນຫັ້ນນະເນາະ ຂ້ອຍມື້ວານນີ້ໄປມາແລ້ວເທື່ອໜຶ່ງ. 明天还想再去一次 ມື້ອື່ນຍັງຈະຄິດໄປອີກເທື່ອໜຶ່ງ ແປວ່າຈະໄປອີກ. 再去一次 想再去一次 ຢາກຈະໄປອີກເທື່ອໜຶ່ງ. ໂອເຄ ເລີ່ມເຂົ້າໃຈແລ້ວ. ນີ້ທັງ 又 ທັງ 再 ມາເບິ່ງນຳກັນ ມາເບິ່ງນຳກັນເນາະ. 昨天去看了看 ມື້ວານນີ້ໄປເບິ່ງມາເນາະ. 去看了看 ລອງໄປເບິ່ງມາ. 今天又去看了看 ມື້ນີ້ກໍລອງໄປເບິ່ງມາອີກ ເຫັນນະ ແປວ່າໄປເບິ່ງມາແລ້ວນີ້ນະ. ບັດນີ້ 明天还要再去看看 ມື້ອື່ນຍັງຈະຕ້ອງໄປເບິ່ງອີກ. ໂອເຄ ເວົ້າຕາມເນາະ. 昨天去看了看 今天又去看了看 明天还要再去看看 ໂອເຄ ໃຫ້ສັງເກດ 看了看 ນີ້ນະ 看了看 ໂຕນີ້ແນ່ນອນແມ່ນສິ່ງທີ່ຜ່ານມາແລ້ວເດ້ ລອງເບິ່ງມາຫັ້ນນະ ລອງເບິ່ງມາ. ການຊ້ຳຄຳເຮົາຮຽນໄປແລ້ວ ລອງເບິ່ງກ່ອນ 看看ແມ່ນລອງເບິ່ງ ແຕ່ວ່າໃນທີ່ນີ້ 看了看 ກໍເປັນລັກສະນະທີ່ວ່າລອງເບິ່ງມາ. ແຕ່ວ່າບັດນີ້ ອັນນີ້ຊິວ່າ 再去看了看 ໂຕນີ້ບໍ່ໄດ້ລະໃດ ເຮົາຊິໄປເວົ້າ 再去看了看 ບໍ່ໄດ້ ເພາະວ່າເຫດການມັນຍັງບໍ່ທັນໄດ້ເກີດຂຶ້ນເດ້ ມັນເປັນອະນາຄົດເດ້. ອາຈານເຮົາໃຊ້ 看看 ຈະລອງໄປເບິ່ງອີກ. ໂອເຄ ຈົບເນາະ ເຮົາມາຕໍ່ບົດຮຽນຕໍ່ໄປ.